ສະບາຍດີ ມື້ນີ້ມາຢູ່ກັບມືຕັດຕໍ່ພີພີເນາະ ເພາະວ່າຫົວໜ້າບໍ່ຢູ່ ເຮົາກໍຈະໄດ້ມາຣີວິວເອງ. ມື້ນີ້ມາຢູ່ກັບໝໍ້ທໍ່ໄຮ້ນ້ຳມັນແບຣນອອດໂຕ້ ຂະໜາດ 4.5 ລິດ. ນີ້ ໂຕນີ້ຈະແມ່ນລະຫັດໂຕເຄື່ອງເນາະ CO731. ໂອເຄ ບັດນີ້ເຮົາມາເບິ່ງໂຕເຄື່ອງໂຕຈິງກັນເລີຍ. ໂຕນີ້ຈະເປັນເຄື່ອງຂອງແທ້ເນາະ. ນີ້ ສັງເກດເບິ່ງຟາກຊ້າຍຈະເປັນໂຕປັບອຸນຫະພູມ ປັບໄດ້ສູງສຸດຮອດ 200 ອົງສາກັນເລີຍ. ສ່ວນຟາກຂວາກໍຈະເປັນປັບເວລາໄດ້ສູງສຸດ 60 ນາທີ. ດຽວເຮັດໃຫ້ເບິ່ງເດີ ຄືສົມມຸດປັບອົບໄປ 10 ນາທີ ບາດເວລາເຮົາອົບແລ້ວມັນກໍຊິມີສຽງດັງຈັ່ງຊີ້ ນີ້ ຕິງເນາະ. ໂອເຄ ບັດນີ້ເຮົາມາເບິ່ງທາງກ້ອງ. ທາງກ້ອງນີ້ຈະເປັນແກ້ວນິລະໄພພິເສດເນາະ ກັນຄວາມຮ້ອນໄດ້ຢ່າງດີເລີຍ. ຟັງສຽງ ປັງ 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 ໄດ້ຍິນບໍ່? ແຕ່ງ ແຕ່ງ ແຕ່ງ. ໂອເຄ ເຄື່ອງໂຕນີ້ຢ່າງດີເລີຍ. ໂຕນີ້ນີ້ ຈາກລາຄາປົກກະຕິລ້ານປາຍເດ້ ມື້ນີ້ພີພີບໍ່ຂາຍລ້ານປາຍ 2 ລ້ານຫວາ? ເວີຍ ບໍ່ແມ່ນ ມື້ນີ້ພີພີຂາຍໃຫ້ 1,100,000 ກີບ. ເອົ້າ ອີ່ຫຼີເດ້ ບໍ່ເຊື່ອກໍເຂົ້າມາເບິ່ງໄດ້ຢູ່ໜ້າຮ້ານພີພີເລີຍ. ເອົ້າ ໂຕນີ້ແມ່ນ ຖ້າວ່າໃຜຢາກໄດ້ລາຄາໂປນີ້ຕ້ອງເຕັ້ນກ່ອນແມ່ນບໍ່? ແມ່ນ ຕ້ອງເຕັ້ນແບບນີ້ເດີ. ໂຕນີ້ເຄື່ອງແບຣນແທ້ ສູນໄທ ຮັບປະກັນ 1 ປີ ລະເຂົ້າມາເບິ່ງໄດ້ເດີ. ຂອບໃຈ.